ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງວັນພະຫັດທີ 27 ພະຈິກ 2025 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ທຳອິດນີ້ໄປທີ່ ໃນວັນທີ 26 ພະຈິກ 2025 ນີ້ ຢູ່ທີ່ຫໍພິພິທະພັນປະຫວັດສາດກອງທັບ ໄດ້ເປີດງານວາງສະແດງຮູບພາບມູນເຊື້ອສາມວັນປະຫວັດສາດສຳຄັນຂອງຊາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂດຍການເປັນປະທານຂອງສະຫາຍພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະນຳຫ້ອງວ່າການສູນກາງພັກ, ຄະນະພັກ, ຄະນະບັນຊາ, ບັນດາກອງບັນຊາການ, ວິທະຍາຄານ, ກົມກອງ, ໂຮງຮຽນ, ພ້ອມດ້ວຍຄູອາຈານ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ຮູບພາບທີ່ນຳມາຈັດວາງສະແດງໃນຄັ້ງນີ້ມີຈຳນວນ 516 ຮູບ, ໄດ້ຈັດຕັ້ງພະນັກງານບັນຍາຍນຳທ່ຽວຊົມຮູບພາບຈາກຫໍພິພິທະພັນປະຫວັດສາດກອງທັບ, ສາມາດບັນຍາຍນຳທ່ຽວໄດ້ທັງພາສາລາວ, ພາສາຫວຽດ ແລະ ພາສາອັງກິດ. ຂອບເຂດຈັດວາງສະແດງຮູບພາບໃນຄັ້ງນີ້ແບ່ງອອກເປັນສອງເຂດຄື ເຂດທີ 1 ຈັດວາງຢູ່ດ້ານໃນ ແລະ ເຂດທີ 2 ຈັດວາງຢູ່ດ້ານໜ້າຫໍພິພິທະພັນ. ການຈັດງານວາງສະແດງຮູບພາບຈະດຳເນີນໄປເປັນເວລາ 25 ວັນ, ນັບທັງວັນເສົາ, ວັນອາທິດ, ເຊິ່ງເລີ່ມຕົ້ນແຕ່ມື້ເປີດວັນທີ 26 ພະຈິກ 2025 ຈະດຳເນີນໄປຈົນຮອດວັນທີ 20 ທັນວາ 2025. ໂອກາດນີ້ ສະຫາຍພົນໂທ ວົງສອນ ອິນປານພິມ ໄດ້ມີຄຳເຫັນກ່າວເປີດວາງສະແດງຮູບພາບໃນຄັ້ງນີ້ວ່າ ການຈັດວາງສະແດງຮູບພາບປະຫວັດສາດແຫ່ງການດຳເນີນເຕີບໃຫຍ່ຂະຫຍາຍຕົວຂອງ ສປປ ລາວ ແລະ ຮູບພາບປະຫວັດສາດມູນເຊື້ອຂອງປະທານໄກສອນ ພົມວິຫານ ໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນຍິ່ງ, ນອກຈາກເປັນການທົບທວນ, ຫວນຄືນ, ຈົດຈຳ, ລຶກລ້ຳເຖິງຜົນງານ, ມູນເຊື້ອ ແລະ ໄຊຊະນະຂອງການປະຕິວັດລາວ, ການປົກປັກຮັກສາ ແລະ ພັດທະນາປະເທດຊາດ, ບຸນຄຸນ, ວິລະກຳອັນລ້ຳເລີດຂອງວິລະບຸລຸດແຫ່ງຊາດລາວ ທີ່ໄດ້ເສຍສະຫຼະປະກອບສ່ວນອັນໃຫຍ່ຫຼວງໃຫ້ແກ່ປະເທດຊາດ, ຍັງເປັນການໂຄສະນາເຜີຍແຜ່, ສຶກສາອົບຮົມ, ປຸກລະດົມໃຫ້ບັນດາຊັ້ນຄົນໃນທົ່ວສັງຄົມ ແລະ ເພື່ອນມິດສາກົນ, ໂດຍສະເພາະນາຍ ແລະ ພົນທະຫານ, ປະຊາຊົນລາວບັນດາເຜົ່າ ໄດ້ຮັບຮູ້ເຂົ້າໃຈເລິກເຊິ່ງເຖິງຜົນງານ ແລະ ໄຊຊະນະປະຫວັດສາດມູນເຊື້ອຂອງຊາດ, ຂອງພັກ, ຂອງວິລະບຸລຸດແຫ່ງຊາດລາວ. ໃນພິທີ, ຄະນະປະທານຍັງໄດ້ໃຫ້ກຽດຕັດແຖບຜ້າເປີດງານວາງສະແດງຮູບພາບ ໃນໂອກາດສະເຫຼີມສະຫຼອງສາມວັນປະຫວັດສາດປີ 2025 ຢ່າງເປັນທາງການ ແລະ ພ້ອມກັນນັ້ນຍັງໄດ້ທ່ຽວຊົມຮູບພາບອີກດ້ວຍ. ການວາງສະແດງຮູບພາບຄັ້ງນີ້ເພື່ອເປັນການເປີດກວ້າງ, ບໍ່ໄດ້ມີການຈຳກັດຜູ້ເຂົ້າຊົມ, ຈຶ່ງຂໍເຊີນຊວນຄະນະນຳບັນດາສຳນັກງານ, ອົງການຈັດຕັ້ງລັດ ແລະ ພັກ ແລະ ບັນດາກະຊວງ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນທຸກຊັ້ນຄົນຢູ່ນະຄອນຫຼວງວຽງຈັນ ແລະ ຕ່າງແຂວງ, ຕະຫຼອດຮອດນັກທ່ອງທ່ຽວຊາວລາວ ແລະ ຕ່າງປະເທດ ເຂົ້າທ່ຽວຊົມຕາມວັນເວລາທີ່ກຳນົດໄວ້ໃຫ້ທົ່ວເຖິງ. ໃນວັນທີ 26 ພະຈິກ 2025 ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບການເຂົ້າພົບປະເຮັດວຽກຂອງຮອງລັດຖະມົນຕີກະຊວງແຜນການແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມເຮັດວຽກເພື່ອແລກປ່ຽນບົດຮຽນກ່ຽວກັບການກະກຽມອອກຈາກສະຖານະພາບດ້ອຍພັດທະນາ, ເຊິ່ງອົງການສະຫະປະຊາຊາດໄດ້ແນະນຳໃຫ້ ສປປ ລາວ ອອກຈາກສະຖານະພາບດ້ອຍພັດທະນາໃນປີ 2026 ແລະ ກຳປູເຈຍຖືກແນະນຳໃຫ້ອອກຈາກສະຖານະດ້ອຍພັດທະນາໃນປີ 2029. ທ່ານ ໄມທອງ ທຳມະວົງສາ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນຕໍ່ຄະນະຜູ້ແທນກຳປູເຈຍ, ເຊິ່ງເປັນປະເທດທີ່ມີສາຍພົວພັນເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ຍາວນານກັບ ສປປ ລາວ, ພ້ອມທັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບກຳປູເຈຍ ທີ່ຜ່ານເກນການປະເມີນ ແລະ ແນະນຳໃຫ້ອອກຈາກສະຖານະພາບດ້ອຍພັດທະນາໃນປີ 2029 ເຊິ່ງໄດ້ສະແດງໃຫ້ເຫັນຄວາມພະຍາຍາມພັດທະນາປະເທດຂອງກຳປູເຈຍຕະຫຼອດໄລຍະເວລາທີ່ຜ່ານມາ ແລະ ຍັງໄດ້ແຈ້ງໃຫ້ຊາບໂດຍຫຍໍ້ກ່ຽວກັບການກະກຽມອອກຈາກສະຖານະພາບດ້ອຍພັດທະນາ ແລະ ການຈັດຕັ້ງປະຕິບັດແຜນຍຸດທະສາດການຂ້າມຜ່ານ ເພື່ອອອກຈາກສະຖານະດ້ອຍພັດທະນາຂອງ ສປປ ລາວ ໃນໄລຍະຜ່ານມາ ເພື່ອມາເປັນການແລກປ່ຽນບົດຮຽນໃຫ້ແກ່ຄະນະຜູ້ແທນກຳປູເຈຍ. ລາຊະອານາຈັກກຳປູເຈຍກໍເປັນໜຶ່ງໃນຈຳນວນ 44 ປະເທດທີ່ມີສະຖານະດ້ອຍພັດທະນາ ແລະ ຢູ່ໃນໄລຍະທີ່ກຳລັງພິຈາລະນາສ້າງແຜນຍຸດທະສາດການຂ້າມຜ່ານ ເພື່ອອອກຈາກສະຖານະພາບດ້ອຍພັດທະນາຂອງຕົນ ໃນອະນາຄົດອັນໃກ້ໆນີ້ ເພື່ອຮັບປະກັນໃຫ້ແກ່ການອອກຈາກສະຖານະພາບດ້ອຍພັດທະນາໄດ້ຢ່າງໂລ່ງລຽນ ແລະ ຍືນຍົງ. ໃນ ໃນຕອນທ້າຍ, ຫົວໜ້າຄະນະທັງສອງຝ່າຍໄດ້ໃຫ້ຄຳໝັ້ນສັນຍາຈະສືບຕໍ່ແລກປ່ຽນບົດຮຽນນຳກັນໃນອະນາຄົດ, ໂດຍສະເພາະວຽກງານການກະກຽມອອກຈາກສະຖານະພາບດ້ອຍພັດທະນາ, ລວມທັງໄລຍະຂ້າມຜ່ານ 3 ປີ ແລະ ຈະສືບຕໍ່ເພີ່ມທະວີການພົວພັນສອງຝ່າຍລະຫວ່າງລາວ-ກຳປູເຈຍ ໃຫ້ນັບມື້ນັບມີຜົນປະໂຫຍດແກ່ການພັດທະນາ ກໍຄືປະຊາຊົນລາວສອງຊາດ. ນອກຈາກການພົບປະເຮັດວຽກກັບກະຊວງການຕ່າງປະເທດໃນວັນທີ 26 ຫາ 27 ພະຈິກ 2025, ຄະນະຜູ້ແທນກຳປູເຈຍຍັງໄດ້ເຄື່ອນໄຫວພົບປະເຮັດວຽກຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ, ກະຊວງການເງິນ ແລະ ກະຊວງກະສິກຳ ແລະ ກະຊວງສິ່ງແວດລ້ອມຂອງ ສປປ ລາວ, ພ້ອມທັງເຂົ້າຮ່ວມກອງປະຊຸມປຶກສາຫາລືໃນນາມແຂກຖືກເຊີນພິເສດໃນຫົວຂໍ້ ການຈັດຕັ້ງປະຕິບັດແຜນຍຸດທະສາດ ໃຫ້ແກ່ພະນັກງານທ້ອງຖິ່ນຂອງບັນດາແຂວງພາກເໜືອ ແລະ ພາກກາງຂອງ ສປປ ລາວ, ເຊິ່ງຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນ. ຕອນເຊົ້າວັນທີ 26 ພະຈິກ 2025, ອົງການໄອຍະການປະຊາຊົນໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອ 2 ວັນປະຫວັດສາດ ຄືວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນການປາຖະກະຖາ, ສະຫາຍ ບຸນທັນ ບຸນທະວິໄລ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ເນັ້ນເຖິງຄວາມສຳຄັນຂອງ 2 ວັນສຳຄັນດັ່ງກ່າວ. ທັງນີ້ກໍເພື່ອສຶກສາອົບຮົມສະມາຊິກພັກ, ພະນັກງານ ໄດ້ຮັບຮູ້, ເຊື່ອມຊຶມ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບປະຫວັດສາດ ແລະ ຄວາມເປັນມາ, ຄວາມໝາຍສຳຄັນຂອງວັນຊາດຂອງເຮົາ, ເຊິ່ງສະແດງໃຫ້ເຫັນເຖິງມູນເຊື້ອອັນສະຫງ່າອົງອາດກ້າຫານ ແຫ່ງການຕໍ່ສູ້ຂອງກອງທັບ ແລະ ປະຊາຊົນລາວບັນດາເຜົ່າ ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວຢ່າງພິລະອາດຫານ, ຕ້ານຈັກກະພັດຜູ້ຮຸກຮານ ແລະ ການຄອບຄອງຂອງພວກລ່າເມືອງຂຶ້ນທັງແບບເກົ່າ ແລະ ໃໝ່, ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊ ແລະ ປະກາດສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວເຮົາ, ເປັນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ເປັນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີປະຊາທິປະໄຕຢ່າງຄົບຖ້ວນ, ມີທັງທີ່ຕັ້ງອັນສົມກຽດ ແລະ ມີສະຖານະພາບເທົ່າທຽມກັບປະເທດອື່ນໆໃນໂລກ. ພ້ອມນັ້ນ, ສະຫາຍຍັງໄດ້ເລົ່າເຖິງປະຫວັດຫຍໍ້ຊີວິດພາລະກິດຂອງປະທານໄກສອນ ພົມວິຫານ ໃນການເຄື່ອນໄຫວແຕ່ລະໄລຍະ, ໂດຍສະເພາະແມ່ນມູນເຊື້ອການເຄື່ອນໄຫວພາລະກິດປະຕິວັດອັນອົງອາດກ້າຫານ, ເດັດດ່ຽວ, ໜຽວແໜ້ນຂອງປະທານໄກສອນ ພົມວິຫານ, ຈົນກາຍເປັນນັກຮົບປະຕິວັດທີ່ຍິ່ງໃຫຍ່ຂອງຊາດ, ເປັນວີລະບຸລຸດ, ເປັນຜູ້ນຳຂອງພັກລັດທີ່ມີຄວາມສາມາດສະຫຼາດສ່ອງໃສ, ເປັນນັກທິດສະດີ, ເປັນນັກປຸກລະດົມຂົນຂວາຍ, ເປັນແບບຢ່າງອັນໃສແຈ້ງ, ເປັນແກ່ນສານຂອງຄວາມສາມັກຄີພາຍໃນພັກ ແລະ ຊາດ, ເປັນນັກຮັກສາ ແລະ ສ້າງສາປະເທດຊາດ, ມີທັດສະນະມະຫາຊົນກວ້າງຂວາງ, ເປັນນັກເຄື່ອນໄຫວສາກົນຜູ້ດີເດັ່ນ, ທັງເປັນຜູ້ວາງແຜນແນວທາງ ແລະ ເປັນແບບຢ່າງປະຕິບັດແນວທາງຕ່າງປະເທດຢ່າງຖືກຕ້ອງ, ເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີບົດບາດໃນເວທີສາກົນ ເພື່ອນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມເທື່ອລະກ້າວ. ທ່ານຜູ້ຊົມ, ໃນຖານະຜູ້ໜຶ່ງທີ່ເປັນນັກພັດທະນາໃນວົງການຂອງການທ່ອງທ່ຽວ, ທ່ານ ອິນທີ ເດືອນສະຫວັນ ປະທານສະມາຄົມການທ່ອງທ່ຽວທີ່ເປັນທັງນັກພັດທະນາ ແລະ ນັກທຸລະກິດສາຍທ່ອງທ່ຽວທີ່ສັງຄົມລາວ ແລະ ສາກົນຮັບຮູ້ເຖິງສັກກະຍະພາບ ແລະ ຄວາມທຸ່ມເທໃນການພັດທະນາຊຸມຊົນ, ໂດຍຄໍລັມຊົມເຊີຍ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີໄຊ ໄດ້ມີບົດສຳພາດກັບການປະກອບສ່ວນພັດທະນາວຽກງານທ່ອງທ່ຽວໃນໄລຍະຜ່ານມາ ມານຳສະເໜີ. ເມື່ອເອີ່ຍເຖິງທ່ານ ອິນທີ ເດືອນສະຫວັນ ປະທານສະມາຄົມທຸລະກິດການທ່ອງທ່ຽວ, ຫຼາຍຄົນຈະນຶກເຖິງຜູ້ຊາຍທີ່ມີທ່າທາງກຽມພ້ອມລຸຍທຸກສະຖານະການ ໃນນາມທີ່ເປັນນັກພັດທະນາ ແລະ ນັກທຸລະກິດສາຍທ່ອງທ່ຽວທີ່ສັງຄົມລາວ ແລະ ສາກົນຮັບຮູ້ເຖິງສັກກະຍະພາບ ແລະ ຄວາມທຸ່ມເທໃນການພັດທະນາຊຸມຊົນການທ່ອງທ່ຽວທີ່ຄຳນຶງເຖິງການກະຈາຍລາຍໄດ້ສູ່ຊຸມຊົນ. ທ່ານ ອິນທີ ເດືອນສະຫວັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ດ້ວຍນ້ຳສຽງທີ່ໜັກແໜ້ນ ດ້ານການປະກອບສ່ວນຂອງຕົນເອງໃນຂະແໜງການທີ່ຕົນເອງຮັບຜິດຊອບ ເຊັ່ນ ໂຮງແຮມ, ບ້ານພັກ, ຮ້ານອາຫານ ແລະ ແຫຼ່ງທ່ອງທ່ຽວ ທີ່ມີຄວາມພະຍາຍາມນຳເອົາທ່າແຮງຂອງລາວເຮົາ ຄືທຳມະຊາດ, ການຈ້າງງານ ແລະ ຜົນປະໂຫຍດທາງອ້ອມສູ່ຊຸມຊົນ. ທ່ອງທ່ຽວນີ້ມັນພົວພັນໄປເຖິງ ໜຶ່ງ ແມ່ນຂົນສົ່ງເນາະ, ກໍໝາຍຄວາມວ່າການແລ່ນການຂົນສົ່ງຢູ່ໃນບ້ານໃນເມືອງຕ່າງໆ ຫັ້ນໄດ້ຜົນປະໂຫຍດແລ້ວ. ສອງ ແມ່ນໂຮງແຮມບ້ານພັກເນາະ, ເພາະວ່ານັກທ່ອງທ່ຽວມາຮອດ ເຂົາເຈົ້າຊິບໍ່ແມ່ນມາແຕ່ທ່ຽວຢ່າງດຽວ, ເຂົາຕ້ອງພັກ, ເຂົາຕ້ອງກິນ, ເຂົາຈະຕ້ອງໄປຮ້ານນວດ ເຂົາຈະຕ້ອງໄປຫຼາຍໆຢ່າງຕ່າງໆ. ການທ່ອງທ່ຽວທີ່ມັນເກີດຂຶ້ນ ເວລາພວກເຮົາເຮັດແຫຼ່ງທ່ອງທ່ຽວທີ່ມັນປະສົບຜົນສຳເລັດແລ້ວ ມັນຈະສ້າງຜົນປະໂຫຍດໂດຍລວມໃຫ້ແກ່ທຸລະກິດທີ່ປິ່ນອ້ອມຢູ່ໃນຫັ້ນເນາະ. ສະນັ້ນນີ້ແມ່ນການປະກອບສ່ວນໂດຍກົງຂອງພວກເຮົາ. ແລະ ນອກເໜືອຈາກຫັ້ນ ປະເທດລາວຂອງເຮົານີ້ຄວາມອຸດົມສົມບູນ, ນັກທ່ອງທ່ຽວທີ່ເຂົາເຈົ້າມານີ້ ເຂົາເຈົ້າມາເບິ່ງທຳມະຊາດ ຄວາມອຸດົມສົມບູນ, ມາເບິ່ງວັດທະນະທຳ. ສະນັ້ນ ມັນເຮັດໃຫ້ໂດຍກົງເລີຍ ກໍຄືວ່າ ຄັນເຮົາຢາກຮັກສາຈຸດຂາຍໂຕນີ້ ເຮົາຕ້ອງໄດ້ຮັກສາສິ່ງແວດລ້ອມ, ຮັກສາຮີດຄອງປະເພນີວັດທະນະທຳ. ເມື່ອຕອບຄຳຖາມນັກຂ່າວໂທລະພາບແຫ່ງຊາດລາວ ເຖິງຄວາມພາກພູມໃຈທີ່ເກີດເປັນຄົນລາວ, ທ່ານ ອິນທີ ເດືອນສະຫວັນ ແມ່ນຕອບດ້ວຍຄວາມພາກພູມໃຈທີ່ໄດ້ເກີດມາເປັນຄົນລາວ, ເກີດໃນຜືນແຜ່ນດິນທີ່ມີຄວາມອຸດົມສົມບູນ, ຄວາມຮຽບງ່າຍໃນການດຳລົງຊີວິດ, ມີເອກະລັກທາງດ້ານວັດທະນະທຳ ແລະ ທຳມະຊາດທີ່ອຸດົມສົມບູນ. ກະໃນນາມຄົນລາວຄົນໜຶ່ງ, ຂ້າພະເຈົ້າກະມີຄວາມພູມໃຈຫຼາຍເນາະ ທີ່ວ່າເກີດໃນແຜ່ນດິນທີ່ມີຄວາມອຸດົມສົມບູນ, ແຜ່ນດິນທີ່ມີຄວາມລຽບງ່າຍທາງດ້ານວັດທະນະທຳ, ແຜ່ນດິນທີ່ມີຄົນລາວທີ່ເປັນມິດ, ເປັນຄົນທີ່ໄປມາຫາສູ່ ຮັກແພງກັນ ຊ່ວຍເຫຼືອກັນເນາະ ແລະ ກໍດີໃຈທີ່ເກີດໃນບ່ອນທີ່ມີທຳມະຊາດທີ່ມີຄວາມສວຍສົດງົດງາມ. ໂຕນີ້ເຮົາເຫັນໄດ້, ເມື່ອກ່ອນເຮົາອາດຈະບໍ່ຮູ້, ແຕ່ເຮົາເຫັນຈາກນັກທ່ອງທ່ຽວທີ່ມາປະເທດລາວນີ້ ເຂົາເຈົ້າປະທັບໃຈ, ເຂົາເຈົ້າຍ້ອງຫຼາຍວ່າ ບ້ານເມືອງລາວເຮົານີ້ມີຄວາມງາມ, ມີຄວາມບໍລິສຸດ, ມີຄວາມຊື່ ມີຄວາມໃສ ທີ່ພວກເຮົາຕ້ອງໄດ້ປົກປັກຮັກສາ. ແລ້ວກະລັດຖະບານເອງກະຖືວ່າໄດ້ໃຫ້ຄວາມສຳຄັນໃນຂະແໜງການທ່ອງທ່ຽວ. ຂະແໜງການທ່ອງທ່ຽວເປັນຂະແໜງການສຳຄັນໜຶ່ງ, ເປັນບຸລິມະສິດໜຶ່ງໃນການພັດທະນາເສດຖະກິດຂອງປະເທດລາວ. ສະນັ້ນ ໃນຂ້າພະເຈົ້າທີ່ເຮັດໃນຂະແໜງການທ່ອງທ່ຽວນີ້ ກໍຖືວ່າໄດ້ຮັບການສົ່ງເສີມ, ໄດ້ຮັບການໃຫ້ຄວາມສະດວກຫຼາຍໆຢ່າງຈາກພາກລັດ ໃນການລົງທຶນໃນການທ່ອງທ່ຽວ. ທ່ານ ອິນທີ ເດືອນສະຫວັນ ປະທານສະມາຄົມທຸລະກິດການທ່ອງທ່ຽວ ຍັງບອກໃຫ້ຮູ້ເຖິງຈຸດແຂງ, ຈຸດເດັ່ນຂອງການທ່ອງທ່ຽວລາວເຮົາ ຕ້ອງໄດ້ພ້ອມກັນຂຸດຄົ້ນທ່າແຮງທີ່ບົ່ມຊ້ອນຂຶ້ນມາ ເພື່ອເປັນທາງເລືອກໃຫ້ແກ່ນັກທ່ອງທ່ຽວຕ່າງປະເທດ, ເພາະນັກທ່ອງທ່ຽວຕ່າງປະເທດທີ່ເຂົ້າມາທ່ອງທ່ຽວຢູ່ລາວ ເພື່ອສຶກສາເອົາຄວາມຮູ້, ເຖິງຈະມີຄ່າໃຊ້ຈ່າຍທີ່ສູງ, ແຕ່ເຂົາເຈົ້າໄດ້ຮູ້ເຖິງລາຍຈ່າຍທີ່ໄປເຖິງການພັດທະນາຊຸມຊົນ ແລະ ຄຳນຶງເຖິງການຮັກສາສິ່ງແວດລ້ອມ, ເພາະສິ່ງແວດລ້ອມບໍ່ສະເພາະແຕ່ຮັກສາຢູ່ລາວເຮົາເທົ່ານັ້ນ, ຫາກຍັງແມ່ນລວມໄປເຖິງສິ່ງແວດລ້ອມໂລກ. ທ່ານຜູ້ຊົມ, ທ່ານນາງ ອາດີນາ ມະຫາວົງ ປະທານໂທລະພາບ MV ລາວ ໄດ້ສະແດງຄວາມຮູ້ສຶກຕໍ່ວັນຊາດຄົບຮອບ 50 ປີວ່າ ວັນຊາດທີ 2 ທັນວາ ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່, ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ, ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ພ້ອມທັງສະແດງຄວາມຮູ້ສຶກຕໍ່ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ຕິດຕາມໄດ້ຈາກຄໍລັມ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີໄຊ. ວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນຂອງຊາດລາວເຮົາ ກໍຄືປະຊາຊົນລາວບັນດາເຜົ່າ, ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວເຮົາ ແລະ ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ, ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ແມ່ນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງອັນສົມກຽດ ແລະ ມີຖານະເທົ່າທຽມກັບປະເທດອື່ນໆໃນເວທີປະຊາຄົມໂລກ. ປື້ມປີຕິດີໃຈເນາະ ທີ່ເກີດມາເປັນຍິງລາວ, ກໍໄດ້ໃຫຍ່ມາຊ່ວງ 10 ປີໃນລະບອບເກົ່າເນາະ, ເຫັນວ່າມັນເປັນແນວໃດ, ບ້ານແຕກສະແຫຼກຂາດກໍຍ້ອນໜຶ່ງເນາະ, ວ່າເກີດມາເປັນຄົນລາວກໍຄືວ່ານີ້ແຫຼະເນາະ, ເຮົາກໍຮັກຊາດ, ກໍໄດ້ຮ່ວມຂະບວນການໃນຕອນທີ່ວ່າ ອັນອ້າຍນ້ອງມາເດີນຂະບວນຢູ່ໃນຕະຫຼາດເຢັນຫັ້ນເນາະ ຕໍ່ໜ້າເຮືອນ. ທ່ານນາງ ອາດີນາ ມະຫາວົງ ປະທານໂທລະພາບ MV ລາວ ໄດ້ສະແດງທັດສະນະຕໍ່ວັນສຳຄັນດັ່ງກ່າວວ່າ, ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ກ້າວເຂົ້າສູ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເສດຖະກິດສັງຄົມກໍໄດ້ຮັບການປັບປຸງດີຂຶ້ນເປັນກ້າວໆມາ, ເພື່ອໃຫ້ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງສະພາບການໃນໄລຍະໃໝ່, ໂດຍສະເພາະແມ່ນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃນການພັດທະນາເສດຖະກິດ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍ, ຕາມວາລະເສດຖະກິດຂອງຊາດ. ໄປຄຽງຄູ່ກັບການພັດທະນາເສດຖະກິດຂອງຊາດ, ໂທລະພາບ MV ລາວ ຕະຫຼອດໄລຍະທີ່ຜ່ານມາ ແມ່ນໄດ້ເຮັດສຳເລັດໜ້າທີ່ໃນການໂຄສະນາ ເຜີຍແຜ່ແນວທາງນະໂຍບາຍຂອງພັກ, ຂອງລັດ ລົງສູ່ປະຊາຊົນບັນດາເຜົ່າໃນທົ່ວປະເທດ, ໄດ້ຮັບຂໍ້ມູນຂ່າວສານທາງການທີ່ວ່ອງໄວ, ຖືກຕ້ອງ ຈາກໂທລະພາບແຫ່ງຊາດລາວ. ແຕ່ມາຮອດປັດຈຸບັນນີ້ 50 ປີ ກໍເຫັນປ່ຽນແປງຫຼາຍຢ່າງເນາະ. ກໍຍັງເຫັນຢູ່ວ່າກ້າວໜ້າກ້າວໄກເນາະ. ໄຟຕ້ອງແຈ້ງ, ໄຟສະຫວ່າງ, ນ້ຳໄຫຼມາເນາະ, ແລ້ວກະຫົນທາງດີ, ສາທາລະນະສຸກກໍເລີ່ມມີການພັດທະນາຂຶ້ນຫຼາຍ. ແຕ່ອັນໜຶ່ງເນາະ ກະການ ທ່ານກ່າວຕື່ມວ່າ ຕະຫຼອດໄລຍະແຫ່ງການນຳພາຂະບວນການຕໍ່ສູ້ກູ້ຊາດ, ຍາດເອົາເອກະລາດ ແລະ ອິດສະຫຼະພາບມາສູ່ປະຊາຊົນ, ກໍຄືໄລຍະ 50 ປີ ແຫ່ງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃນລະບອບປະຊາທິປະໄຕປະຊາຊົນ. ຄວາມຄິດເພິ່ນ ເຮົາປະຕິບັດໄດ້ຕາມນັ້ນເນາະ. 105 ປີນີ້ ກະເວລາທີ່ອັນໜຶ່ງທີ່ວ່າຜ່ານໄປ. ແຕ່ວ່າການເຕີບໂຕເພິ່ນເນາະ ຂໍເອົານະໂຍບາຍເພິ່ນມາສືບຕໍ່ ກົດຂຽນແນວຄິດເພິ່ນ ເພື່ອສະແດງຄວາມເຄົາລົບຮັກ ກະຕັນຍູຮູ້ບຸນຄຸນ ເນື່ອງໃນໂອກາດວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້, ເຊິ່ງທ່ານເປັນຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງພັກ, ລັດ, ປວງຊົນລາວທັງຊາດ, ຜູ້ນຳພາພາລະກິດປະຕິວັດອັນຍິ່ງໃຫຍ່ຂອງປະເທດເຮົາ. ຂໍອວຍພອນໃຫ້ການນຳພັກ ແລະ ລັດ ແລະ ປະຊາຊົນທົ່ວໜ້າ ໃຫ້ມີສຸຂະພາບແຂງແຮງກ່ອນໝູ່. ໃນເມື່ອເຮົາມີສຸຂະພາບແຂງແຮງແລ້ວ ສຸຂະພາບຈິດກໍຕ້ອງແຂງແຮງ. ເຈີບັນຫາຢ່າສູ່ໄປທໍ້ແທ້. ບັນຫາຄືສິ່ງທີ່ຫຼໍ່ແຫຼມເຮົາ. ມີດ ທ່ານນາງ ອາດີນາ ໄດ້ຕາງໜ້າໃຫ້ພະນັກງານທົວໂທລະພາບ MV ລາວ ສະແດງຄວາມຮູ້ບຸນຄຸນມາຍັງພັກປະຊາຊົນປະຕິວັດລາວ ທີ່ໄດ້ກໍ່ຕັ້ງ, ສຶກສາອົບຮົມ ແລະ ນຳພາຊີ້ນຳເຮັດໃຫ້ປະເທດຊາດໄດ້ຮັບການພັດທະນາເຕີບໃຫຍ່ເຂັ້ມແຂງ. ຂໍອວຍພອນໄຊອັນປະເສີດມາຍັງການນຳພັກ, ລັດ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ນຳພາຊີ້ນຳປະເທດຊາດ ກ້າວຂຶ້ນສູ່ສັງຄົມນິຍົມຢ່າງບໍ່ຢຸດຢັ້ງ. ທ່ານຜູ້ຊົມ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.